ຕີນເປັດ 10 ເຊື່ອງເນາະ. ໂຕນີ້ຊິເປັນຕີນເປັດ 10 ເຊື່ອງໂຕເລັກ ໃຊ້ສຳລັບຫຍິບ 10 ເຊື່ອງ ເສື້ອໄໝບໍ ຫຼືວ່າກະໂປງບໍ ຫຼືວ່າອື່ນໆເນາະ ທີ່ວ່າໃຊ້ຫຍິບ 10 ເຊື່ອງເນາະ. ດຽວເຮົາມາລອງໃສ່ກັນເບິ່ງເນາະ ຊິເປັນຈັ່ງໃດ. ເລີ່ມເປັນຕີນເປັດໂຕທຳມະດາກ່ອນເນາະ. ເນີ້ຍ ມັນຊິມີຮ່ອງຂວາຮ່ອງຊ້າຍ. ຕ້ອງ ໂຕນີ້ເນາະ ໂຕນີ້ມັນກໍຊິເປັນ 10 ເຊື່ອງ. ເວລາຫຍິບແບບໃສ່ເສື້ອໄໝບໍ ຫຼືວ່າໃສ່ກະໂປງ ເວລາຫຍິບອອກຊິເປັນຈັ່ງຊີ້ເນາະ. ຖ້າໃຜສົນໃຈເນາະ ສາມາດສອບຖາມທາງເພຈຂອງເຮົາເນາະ ຫຼືວ່າຕິດເບີໂທຕິດຕໍ່ທາງເທິງໄດ້ເລີຍເຈົ້າ.